ຄະນະພັກຮາກຖານກຸ່ມ 2 ເມືອງປະທຸມພອນ ຈັດພິທີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ພ້ອມທັງເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ. ວັນທີ 19 ມິຖຸນານີ້, ຄະນະພັກຮາກຖານກຸ່ມ 2 ເມືອງປະທຸມພອນ ໄດ້ຈັດພິທີຮັບມະຫາຊົນກ້າວໜ້າດີເດັ່ນເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ຫ້ອງການປົກຄອງບ້ານຫຼັກ 30 ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ມີສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ກິສະຫວັນ ດຳລົງ ຮັກສາການເລຂາຄະນະພັກຮາກຖານກຸ່ມ 2, ມີບັນດາຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ສະມາຊິກພັກສົມບູນ, ສຳຮອງ ແລະ ມະຫາຊົນກ້າວໜ້າດີເດັ່ນເຂົ້າຮ່ວມ. ໃນພິທີມະຫາຊົນກ້າວໜ້າດີເດັ່ນໄດ້ຜ່ານຄຳຮ້ອງຂໍເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ. ພ້ອມນີ້ສະມາຊິກພັກສຳຮອງທີ່ເລື່ອນເປັນສະມາຊິກພັກສົມບູນ ກໍໄດ້ຜ່ານບົດສຳຫຼວດການເຄື່ອນໄຫວວຽກງານໃນໄລຍະເປັນສະມາຊິກພັກສຳຮອງ 1 ປີທີ່ຜ່ານມາ, ພ້ອມທັງກ່າວຄຳປະຕິຍານຕົນເອງ ເມື່ອໄດ້ເຂົ້າເປັນສະມາຊິກພັກສົມບູນ ແລະ ສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວແລ້ວ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ ແລະ ມີຄວາມບໍລິສຸດສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ. ຍາມໃດກໍຈະຖືເອົາຜົນປະໂຫຍດສູນລວມເປັນຫຼັກ, ດຸໝັ່ນຫ້າວຫັນ, ປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍຢ່າງມີຜົນສຳເລັດ. ຈາກນັ້ນສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດຮັບຮອງເອົາມະຫາຊົນກ້າວໜ້າດີເດັ່ນເຂົ້າເປັນສະມາຊິກພັກສຳຮອງຈຳນວນໜຶ່ງສະຫາຍ ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຈຳນວນ 23 ສະຫາຍ, ຍິງສາມສະຫາຍ. ໂອກາດນີ້ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ ກໍໄດ້ມີຄຳເຫັນຕໍ່ພິທີ, ເຊິ່ງສະຫາຍໄດ້ຮຽກຮ້ອງໃຫ້ສະມາຊິກພັກສົມບູນ ແລະ ສຳຮອງໃໝ່ໃນຄັ້ງນີ້ ຈົ່ງພ້ອມກັນເອົາໃຈໃສ່ໃນການເຊື່ອມຊຶມ ແລະ ປະຕິບັດກົດລະບຽບຂອງພັກ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມເຂັ້ມແຂງໃນທຸກດ້ານ ເພື່ອສ້າງໃຫ້ຕົນເອງກາຍເປັນສະມາຊິກພັກທີ່ມີຄຸນທາດການເມືອງໜັກແໜ້ນ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ສາມາດເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນ, ພ້ອມທັງກາຍເປັນສະມາຊິກພັກທີ່ດີເດັ່ນໃນຕໍ່ໜ້າ.